ງ ສະລະນັງ ຄັດສາມິ ທຳມັງ ສະລະນັງ ຄັດສາມິ ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ຫາຍໃຈເຫັນຢູ່ບໍ່? ສຳຜັດລົມຫາຍໃຈນະ ສຳຜັດໄດ້ບໍ່? ຫາຍໃຈເຂົ້າຊີ້ນະ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຂວາ ຫາຍໃຈເຂົ້າ ຫາຍໃຈອອກ ຍົກ ຫາຍໃຈເຂົ້າ ຫາຍໃຈອອກ ຫງາຍ ຫາຍໃຈເຂົ້າ ຫາຍໃຈອອກ ຢຽບ ຫາຍໃຈເຂົ້າ ຫາຍໃຈອອກ ບ່ອນເກົ່າ ເບື້ອງຊ້າຍ ຫາຍໃຈເຂົ້າ ຫາຍໃຈອອກ ຍົກ ຫາຍໃຈເຂົ້າ ຫາຍໃຈອອກ ຍັບ ຫາຍໃຈເຂົ້າ ຫາຍໃຈອອກ ຢຽບ ຫາຍໃຈເຂົ້າ ຫາຍໃຈອອກ ບ່ອນເກົ່າ ອັນນີ້ ເຮົາເລືອກທ່ານັ່ງຂອງເຮົາ ເລືອກທ່ານັ່ງຮຽບຮ້ອຍແລ້ວກໍ ເຮົາກໍຕັ້ງໃຈ ຕັ້ງສະຕິເຮົານະ ສົນໃຈຢູ່ປາຍດັງຂອງເຮົາ ຢູ່ປາຍດັງນີ້ ແລ້ວກໍດຶງລົມເຂົ້າ ແລ້ວກໍປ່ອຍອອກມາ ແລ້ວຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ແບບນີ້ ເຂົ້າໃຈເນາະ? ແຕ່ເຮັດໃຫ້ຕໍ່ເນື່ອງຫັ້ນນະ ແລ້ວກໍໃຫ້ເຮັດເອງຫັ້ນນະ ແລ້ວກໍຕັ້ງໃຈເຮັດເອງຊີ້ນະ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ເຮັດແບບນີ້ແຫຼະ ເຮັດຫຼາຍແຮ່ງດີ ເຮົາລືມເຮົາກໍນັບກໍໄດ້ ຫາຍໃຈເຂົ້າ ໜຶ່ງ ຫາຍໃຈອອກ ສອງ ສາມ ສີ່ ຫ້າ ຫົກ ແລ້ວກໍກັບມານັບໜຶ່ງໃໝ່ ຮອດຫົກແລ້ວກໍກັບມາໜຶ່ງໃໝ່ ຮອດຫົກແລ້ວກັບໜຶ່ງໃໝ່ກໍໄດ້ ເຮົາຈະນັບເລກກໍໄດ້ ນັບເລກກໍໄດ້ ຫຼືວ່າບໍ່ນັບກໍໄດ້ ພຽງແຕ່ຫາຍໃຈທຳມະດາກໍໄດ້ ຫາຍໃຈເຂົ້າ ຫາຍໃຈອອກ ໃຫ້ມັນຕໍ່ເນື່ອງ ຕໍ່ເນື່ອງ ແບບນີ້. ນີ້ລອງນັ່ງເບິ່ງເດີ ນັ່ງແລ້ວທຳມະດາ ບໍ່ບັງຄັບໃຫ້ມັນຫຼັບຕາກໍໄດ້ ນັ່ງທຳມະດາ ນັ່ງແລ້ວກໍສົນໃຈແຕ່ລົມຫາຍໃຈເຂົ້າ ຫາຍໃຈອອກ ສຳຄັນຈັບຢູ່ລົມຫັ້ນແຫຼະ ບໍ່ໃຫ້ສົນອັນອື່ນຫັ້ນນະ ແບບນີ້ແຫຼະ. ອັນນີ້ລອງນັ່ງເບິ່ງ. ເຮົາຈະມືນຕາກໍໄດ້ ຫຼັບຕາກໍໄດ້ ລ້ຽວຊ້າຍ ລ້ຽວຂວາ ເອົາມືວາງໄປທາງໜ້າ ທາງຫຼັງ ແບບໃດກໍໄດ້. ແຕ່ສຳຄັນການນັ່ງສະມາທິ ຄືເຮົາຕ້ອງບໍ່ຖິ້ມລົມຫັ້ນນະ ເຮົາຕ້ອງບໍ່ລືມລົມຫາຍໃຈຂອງເຮົາ. ເຮົາຈະນັ່ງແລ້ວກໍເຮັດຈັ່ງຊີ້ກໍໄດ້ ແຕ່ວ່າຕ້ອງຮູ້ລົມ ຫຼືວ່ານັ່ງຈັ່ງຊີ້ກໍໄດ້ ແຕ່ວ່າຕ້ອງຮູ້ລົມ ຢ່າລືມລົມ. ການນັ່ງເດ້ ວິທີນັ່ງເປັນຈັ່ງຊັ້ນ ມັນບໍ່ໄດ້ຍາກ ພຽງແຕ່ເຮົາສົນໃຈແຕ່ລົມ ຄືຈະຢູ່ທ່າໃດ ຢືນ ເຮົາກໍສາມາດຮູ້ລົມຫາຍໃຈໄດ້ ເວລານອນເຮົາກໍສາມາດຮູ້ລົມຫາຍໃຈໄດ້ ເວລາເຮົາໄປລົມນຳໝູ່ ເຮົາໄປນຳໝູ່ຊີ້ນະ ເຮົາກໍສາມາດຮູ້ລົມຫາຍໃຈໄດ້ ເຮັດວຽກ ເຮົາກໍສາມາດຮູ້ລົມຫາຍໃຈໄດ້ ເຮົາສາມາດຮູ້ໄດ້. ເວລາຮູ້ລົມຫາຍໃຈນີ້ ທຳອິດນີ້ກຳນົດ ກຳນົດຄືຕັ້ງໃຈຮູ້ ບັດຮູ້ໄປຮູ້ມາແລ້ວກະມັນຮູ້ເອງ ມີບໍ່? ມັນຫາຍໃຈເອງ ມີບໍ່? ຮູ້ບໍ່? ຄືເບື້ອງຕົ້ນນີ້ເຮົາຫາຍໃຈເນາະ ເຮົາບັງຄັບ ຫາຍໃຈເຂົ້າ ຫາຍໃຈອອກ ເບື້ອງຕົ້ນເຮົາບັງຄັບ ແຕ່ວ່າເຮັດໄປ ເຮັດໄປ ເຮັດໄປນີ້ ເຮົາຈະບໍ່ໄດ້ບັງຄັບມັນເດ້ ຄືມັນເຂົ້າເອງ ແລ້ວມັນກໍອອກເອງ ມີບໍ່? ມີຜູ້ໃດຮູ້ບໍ່? ລົມຫາຍໃຈມັນເຂົ້າເອງອອກເອງເດ້ ແມ່ນບໍ່? ຕາມປົກກະຕິນີ້ ລົມຫາຍໃຈນີ້ ມັນເປັນຂອງທຳມະຊາດຢູ່ແລ້ວ ຄືມັນເຂົ້າເອງອອກເອງ. ເຖິງແມ້ວ່າເຮົາບໍ່ໄດ້ບັງຄັບນະ ໝາຍເຖິງວ່າ ເຖິງແມ້ວ່າເຮົາຊິບໍ່ຫາຍໃຈກໍຕາມ ແຕ່ວ່າມັນກໍຍັງຫາຍໃຈຢູ່ ແມ່ນບໍ່? ຖ້າມັນບໍ່ຫາຍໃຈນີ້ ເຮົາຕາຍແລ້ວ ແມ່ນບໍ່? ເຖິງແມ້ວ່າເຮົາຈະລືມລົມຫາຍໃຈກໍຕາມ ແຕ່ວ່າມັນກໍຫາຍໃຈຢູ່ຂອງມັນນີ້ ນີ້ກໍທຳມະຊາດຂອງມັນ ຂອງລົມຫັ້ນນະ. ລົມມັນເຂົ້າແລ້ວມັນອອກ ລົມນະ ລົມເປັນຈັ່ງຊັ້ນເດ້. ແຕ່ວ່າເຮົາມານັ່ງສະມາທິນີ້ ໝາຍເຖິງວ່າເຮົາມາສັງເກດມັນຫັ້ນນະ ສັງເກດໃຫ້ມັນເຫັນລົມທີ່ມັນເຂົ້າມັນອອກນະ. ອັນນີ້ເອີ້ນວ່າການຮຽນຮູ້ລົມຫາຍໃຈ ຮຽນຮູ້ລົມຫາຍໃຈ. ຖ້າເຮົາບໍ່ໄດ້ມານັ່ງສະມາທິ ສົມມຸດເຮົາໄປຫຼິ້ນກັບໝູ່ຊີ້ ເຮົາກໍບໍ່ໄດ້ຮູ້ສຶກເຖິງລົມແມ່ນບໍ່? ເຮົາລືມການຫາຍໃຈຊ້ຳ. ແຕ່ວ່າເຮົາມານັ່ງນີ້ ເຮົາຈະເຫັນການທີ່ມັນຫາຍໃຈເຂົ້າຫາຍໃຈອອກຫັ້ນນະ. ອັນນີ້ເອີ້ນວ່າການນັ່ງສະມາທິ. ການນັ່ງສະມາທິ ຫຼືວ່າການມາຢູ່ວັດກໍໄດ້. ເວລາພະນະ ເວລາເພິ່ນບວດເປັນພະນະ ເຫັນບໍ່? ເພິ່ນເຂົ້າໄປປ່າ ຮູ້ບໍ່? ເພິ່ນເຂົ້າເຮັດຫຍັງ? ເຂົ້າໄປປ່ານະ. ຄູບາ ເຫັນຄູບາເຂົ້າໄປປ່າ ເຫັນຍາພໍ່ບໍ່ເຂົ້າໄປປ່າ? ຫຍັງຄືເຂົ້າໄປປ່າ? ເຂົ້າມາເບິ່ງຕົວເອງຫັ້ນແຫຼະ. ນັ່ງສະມາທິຄືເຮັດແບບຄູບາອະທິບາຍຫັ້ນແຫຼະ ນັ່ງແລ້ວກະເບິ່ງລົມຫາຍໃຈຕົວເອງ ຫາຍໃຈເຂົ້າຫາຍໃຈອອກຈັ່ງຊີ້. ນັ່ງສະມາທິເດ້ ນັ່ງສະມາທິກໍຄືຫຍັງ? ນັ່ງຫາຍໃຈ ນັ່ງຫາຍໃຈແຫຼະ ນັ່ງສະມາທິກໍໄດ້. ນັ່ງແລ້ວກໍຫາຍໃຈເຂົ້ານະ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ສ່ຳນີ້. ມັນບໍ່ໄດ້ຍາກຄືເຮົາໄປຫຼິ້ນນຳໝູ່ເດ້ ຫຼິ້ນນຳໝູ່ເຮົາຕ້ອງແລ່ນ ເຫັນບໍ່? ໂດດເຕະນີ້ຕ້ອງໂດດ ຫຼືວ່າຝ່າມືຕີບໍ່ນີ້ຕ້ອງຍົກເດ້. ຖ້ານັ່ງນີ້ທຳມະດາ ຫາຍໃຈເຂົ້າ ມາຫາຍໃຈອອກເອງນະ ຫາຍໃຈເຂົ້າເອງອອກເອງ. ແຕ່ວ່າການເຮົາໄປສະແຫວງຫາ ເຮົາໄປໃສ່ມອງເນາະ ໄປລ້ຽງ ໄປຫາປາຊີ້ ເຮົາກໍຕ້ອງໄດ້ເຄື່ອນໄຫວ ຕ້ອງບັງຄັບ ຕ້ອງຝືນ. ແຕ່ວ່ານັ່ງສະມາທິນີ້ ນັ່ງທຳມະດາ ບໍ່ໄດ້ບັງຄັບ ບໍ່ໄດ້ຝືນຫຍັງ ເຮັດມັນຫາຍໃຈເຂົ້າຫາຍໃຈອອກ ຫາຍໃຈເຂົ້າຫາຍໃຈອອກ. ເຮົານັ່ງເພື່ອວ່າຈະມາເຫັນທຳມະຊາດຂອງລົມນີ້ ມັນເຂົ້າເອງອອກເອງແບບນີ້. ເຫັນທຳມະຊາດຂອງລົມແຫຼະ ເຮົາກໍຈະມາເຫັນທຳມະຊາດຂອງຄວາມຮູ້ສຶກຂອງເຮົາ ແມ່ນບໍ່? ຄວາມຮູ້ສຶກຂອງເຮົາ ມັນກໍມີຂຶ້ນມີລົງ ແມ່ນບໍ່? ຄວາມຮູ້ສຶກຂອງເຮົານີ້ ມັນບັງຄັບບັນຊາບໍ່ໄດ້. ມີໃຜບັງຄັບບັນຊາໄດ້ຄວາມຮູ້ສຶກນີ້? ມີບໍ່? ສາມາດບັງຄັບໃຫ້ມັນ ມື້ນີ້ນີ້ຂ້ອຍຕ້ອງບໍ່ເຈັບ ບັງຄັບໄດ້ບໍ່? ບໍ່. ບາງເທື່ອເວລາເຈັບມັນກະເຈັບຂຶ້ນມາເລີຍ ບາງທີປວດຫຼັງ ບາງທີເຈັບແອວ ບາງທີປວດຫົວ ບາງທີຕົວຮ້ອນ ແມ່ນບໍ່? ແມ່ນ. ນີ້ເອີ້ນວ່າທຳມະຊາດຂອງຄວາມຮູ້ສຶກ ນັ້ນແຫຼະ ມັນບັງຄັບບໍ່ໄດ້. ລົມຄືກັນເດ້ ລົມມັນກໍເຂົ້າເອງແມ່ນບໍ່? ອອກເອງ. ອັນນີ້ຄື ຖ້າເຮົາມາສັງເກດ ມານັ່ງສະມາທິ ກໍເພື່ອຈະເຫັນມັນເຂົ້າເອງອອກເອງ. ເມື່ອເຫັນລົມເຂົ້າເອງອອກເອງແລ້ວນີ້ ຕໍ່ມາເຮົາກໍຈະເຫັນວ່າ ຄວາມຈິງຂອງຂໍ້ຕໍ່ມາຄືຄວາມຮູ້ສຶກນີ້ ມັນກໍບັງຄັບບໍ່ໄດ້ ຄືມັນປ່ຽນແປງຫັ້ນນະ ດຽວຮ້ອນ ດຽວໜາວ ດຽວເປັນໄຂ້ຂຶ້ນມາ. ເວລາເປັນໄຂ້ນີ້ ເຮົາກໍບໍ່ໄດ້ບັງຄັບແມ່ນບໍ່? ຢູ່ໆມັນກໍເປັນຂຶ້ນມາ ມັນຮ້ອນ ແລ້ວກໍມັນປວດຫົວຂຶ້ນມາ ແລ້ວກໍຮ່າງກາຍອ່ອນແອ ແລ້ວກໍເຈັບຂຶ້ນມາເລີຍນີ້. ອັນນີ້ຄືຄວາມຮູ້ສຶກເດ້. ຮ່າງກາຍເຮົານີ້ມັນປະກອບແບບນີ້ແຫຼະ. ໜຶ່ງຄືລົມ ແລ້ວກໍຮ່າງກາຍພາຍນອກນີ້. ບັດນີ້ສິ່ງທີ່ຢູ່ພາຍໃນຮ່າງກາຍນີ້ກໍຄືຄວາມຮູ້ສຶກ ແມ່ນບໍ່? ເຮົາກໍມີທຸກຄົນໃນຄວາມຮູ້ສຶກເນາະ. ບັດນີ້ຄວາມຮູ້ສຶກແລ້ວ ມັນກໍມີຈິດໃຈ ໃຈນະ. ໃຈຄືຫຍັງ? ຄືຄວາມຄິດຫັ້ນແຫຼະ. ມັນມີໜຶ່ງ ສ່ວນຂອງຮ່າງກາຍນີ້ ກໍຄືລົມນະ. ສອງນີ້ ສ່ວນຂອງຄວາມຮູ້ສຶກ ຄືຄວາມຮູ້ສຶກເຈັບ ຄວາມຮູ້ສຶກທຸກ ຮູ້ສຶກສຸກນະ ເຈັບຫຼືວ່າບໍ່ເຈັບນະ ຮູ້ສຶກສະບາຍ ອັນນີ້ຄວາມຮູ້ສຶກເດ້. ຕໍ່ມາກໍເລື່ອງຈິດໃຈ ຈິດໃຈຄືຄວາມຄິດຫັ້ນແຫຼະ. ຄວາມຄິດກໍບັງຄັບບໍ່ໄດ້ຄືກັນ ແມ່ນບໍ່? ມີໃຜບັງຄັບຄວາມຄິດໄດ້? ບັງຄັບບໍ່ໄດ້ເນາະ. ນັ່ງຢູ່ຊື່ນີ້ ຈາກນັ້ນມັນກໍຄິດໄປຫາເຮືອນ ນັ່ງຊື່ກໍຄິດໄປຫາຜູ້ນັ້ນ ນັ່ງຊື່ຄິດຫາຮູບຕົ້ນໄມ້ບໍ ຮູບທຳມະຊາດ ຮູບຄົນ ຮູບນີ້ ມັນກໍຄິດໄປ ຄິດໄປ ໄປນີ້ ບັງຄັບບໍ່ໄດ້. ຄວາມຈິງຂອງທຳມະຊາດກໍຄື ມັນບໍ່ມີອັນໃດອັນໜຶ່ງນະ ຫຼືວ່າໃຜທີ່ຈະສາມາດບັງຄັບມັນໄດ້. ອັນນີ້ເອີ້ນວ່າຄວາມຈິງຂອງທຳມະຊາດ. ເຮົາມານັ່ງສະມາທິ ກໍເພື່ອວ່າຈະມາເຫັນຄວາມຈິງຂອງທຳມະຊາດ ຄືຄວາມຈິງຂອງຕົວເຮົາແຫຼະ ຄວາມຈິງຂອງເຮົາ ຂອງຮ່າງກາຍນີ້ ຄວາມຈິງຂອງລົມອັນນີ້ ຄວາມຈິງຂອງຄວາມຮູ້ສຶກນີ້ ຄວາມຈິງຂອງຈິດໃຈນີ້ ວ່າມັນບໍ່ທ່ຽງ. ຮູ້ບໍ່? ມັນບໍ່ທ່ຽງໝາຍຫຍັງ? ບໍ່ທ່ຽງໝາຍເຖິງຫຍັງ? ຮູ້ບໍ່? ໝາຍເຖິງວ່າມັນຢູ່ບ່ອນເກົ່າບໍ່ໄດ້ນະ ດຽວຂຶ້ນດຽວລົງ ແມ່ນບໍ່? ດຽວຄິດຫາຜູ້ນັ້ນຫາຜູ້ນີ້ ຄືມັນເສື່ອມສະຫຼາຍ ເອີ້ນວ່າຄວາມບໍ່ທ່ຽງ. ຈາກອາຍຸນີ້ ອາຍຸນ້ອຍ ແລ້ວມັນກະເລີ່ມໃຫຍ່ຂຶ້ນ ມັນປ່ຽນແປງເດ້ ມັນເລີ່ມສະແດງອາການຂອງຄວາມບໍ່ທ່ຽງ ຄວາມແກ່ນະ ມັນກະແກ່ເຖົ້າ ແກ່ເຖົ້າ ແກ່ເຖົ້າ ສຸດທ້າຍກະຕ້ອງເສື່ອມ ຕ້ອງດັບ ຕ້ອງຕາຍ. ອັນນີ້ຄືຄວາມຈິງຂອງຮ່າງກາຍເຮົານີ້ເປັນແບບນີ້. ລົມຫາຍໃຈມັນກໍບໍ່ທ່ຽງ ມັນກໍເຂົ້າເອງອອກເອງ ບັງຄັບບັນຊາບໍ່ໄດ້. ຄວາມຮູ້ສຶກກໍບໍ່ທ່ຽງ ມັນດຽວຮ້ອນດຽວໜາວ ດຽວເຈັບດຽວບໍ່ເຈັບ ມັນກໍບໍ່ທ່ຽງ ບັງຄັບບັນຊາບໍ່ໄດ້. ຄວາມຄິດ ດຽວຄິດໄປນັ້ນຫານີ້ ຄິດນີ້ຫານັ້ນ ມັນກໍບໍ່ທ່ຽງ ບັງຄັບບັນຊາບໍ່ໄດ້. ຖ້າເຮົາສາມາດເຫັນໂຕນີ້ໄດ້ ຄືເຫັນຄວາມຈິງຂອງຕົວເຮົາໄດ້ນີ້ ອັນນີ້ເອີ້ນວ່າເຮົານັ່ງສະມາທິສຳເລັດແລ້ວ ນັ່ງສະມາທິໄດ້. ນັ່ງສະມາທິບໍ່ແມ່ນວ່າຊິນັ່ງຊື່ຈຶ່ກກໍໄດ້ ຊື່ຈຶ່ກນີ້ກໍບໍ່ແມ່ນ. ນັ່ງແລ້ວມາເຫັນ ນັ່ງສະມາທິກໍເພື່ອວ່າຈະມາເຫັນຄວາມຈິງຂອງຮ່າງກາຍນີ້ ຮ່າງກາຍນີ້ ຄວາມຈິງຂອງຮ່າງກາຍຄືຫຍັງ? ຄືຄວາມບໍ່ທ່ຽງ ບັງຄັບບັນຊາບໍ່ໄດ້ນະ ຄວາມຈິງຂອງມັນ. ຄືມັນວ່າຜູ້ອື່ນບັງຄັບບັນຊາບໍ່ໄດ້ຄືກັນ ຕົວເຮົາເອງກໍບັງຄັບບັນຊາຕົວເຮົາເອງບໍ່ໄດ້ ຄວາມຈິງຂອງຮ່າງກາຍເຮົາເດ້. ມັນຢາກເຈັບມັນກໍເຈັບ ມັນຢາກຄິດມັນກໍຄິດ ມັນຢາກເຂົ້າມັນກໍເຂົ້າ ມັນຢາກອອກມັນກໍອອກ ລົມຫາຍໃຈກໍໄດ້. ແຕ່ວ່າໄອ້ສິ່ງທີ່ເຮົາຮູ້ສຶກວ່າມັນຍັງມີຕົວມີຕົນຫັ້ນນະ ຮູ້ສຶກວ່າ ເຮົາຮູ້ສຶກບໍ່ວ່າລົມຫາຍໃຈນີ້ເປັນເຮົານະ ຮູ້ສຶກບໍ່? ຄືວ່າລົມຫາຍໃຈນີ້ເປັນເຮົານະ ແມ່ນບໍ່? ຖ້າບໍ່ແມ່ນເຮົາມັນຊິຫາຍໃຈໄດ້ແນວໃດ ແມ່ນບໍ່? ເຮົາຮູ້ສຶກແບບນີ້ເນາະ. ເຊັ່ນວ່າຮ່າງກາຍນີ້ກໍເປັນເຮົາ ແຂນນີ້ກໍເປັນເຮົາ ຂາເປັນເຮົາ ມັນເປັນເຮົານະ. ຖ້າບໍ່ເປັນເຮົາ ມັນຊິມີຂຶ້ນໄດ້ແນວໃດ ແມ່ນບໍ່? ເຮົາກໍຮູ້ສຶກຢູ່ເນາະ. ຄວາມຄິດກໍເປັນເຮົາ ແມ່ນບໍ່? ພໍ່ແມ່ເປັນເຮົາ ຮ່າງກາຍນີ້ກໍເປັນເຮົາ ເຮືອນຊານກໍເປັນຂອງມີຈິງຫັ້ນແຫຼະ ເປັນຂອງເຮົາຫັ້ນແຫຼະ ເປັນຂອງເຂົາ ເປັນຂອງລາວ ເງິນຂອງລາວ ລົດຂອງລາວ ເຮືອນຂອງລາວ. ເຮົາກໍຮູ້ສຶກແບບນີ້ເນາະ ແມ່ນບໍ່? ມີໝົດທຸກຄົນເນາະ. ທີ່ຈິງໄອ້ຄວາມຮູ້ສຶກໂຕນີ້ນະ ມັນເປັນຄວາມຮູ້ສຶກຂອງຄົນບໍ່ຮູ້ເດ້ ຄົນທີ່ຍັງທຸກຢູ່ເດ້. ເປັນຄວາມຮູ້ສຶກ ເອີ້ນວ່າເປັນຕັນຫານະ. ຖ້າເຮົາຍັງມີຄວາມຮູ້ສຶກໂຕນີ້ນີ້ ຕາມໃດນີ້ ເຮົາກໍຈະຕ້ອງທຸກ ຕ້ອງທຸກກັບສິ່ງທີ່ມັນເກີດຂຶ້ນຫັ້ນແຫຼະ. ສົມມຸດເຮົາຮູ້ສຶກວ່າລົມນີ້ເປັນເຮົາ ບັດເວລາມັນຫາຍໃຈບໍ່ສະດວກຂຶ້ນມາ ເຮົາກໍທຸກ. ບາງທີຫາຍໃຈຟືດ ບາງທີຫາຍໃຈຍາວໂພດ ສັ້ນໂພດນີ້ ມັນກະຂຸ້ນເຄືອງບໍ່ພໍໃຈຂຶ້ນມາ ເພາະວ່າຄວາມຮູ້ສຶກມັນມີ ຄືວ່າຮູ້ສຶກວ່າລົມນີ້ເປັນຂອງເຮົາຊີ້ນະ. ເຮົາບໍ່ໄດ້ເຫັນຕາມທຳມະຊາດວ່າລົມນີ້ມັນເຂົ້າເອງອອກເອງເນາະ ບັງຄັບບັນຊາບໍ່ໄດ້ນີ້ ເຮົາບໍ່ເຫັນໂຕນີ້. ແຕ່ເຮົາເຫັນວ່າລົມນີ້ມັນບັງຄັບບັນຊາໄດ້ຊີ້ນະ ລົມເປັນຂອງເຮົາຊີ້ນະ. ຖ້າເຮົາຍັງມີຄວາມຮູ້ສຶກວ່າເປັນຂອງເຮົາຊີ້ ເຮົາກໍຕ້ອງທຸກ. ແມ້ວ່າຄວາມຮູ້ສຶກນີ້ມັນຈະມີຢູ່ໃນຄວາມຮູ້ ວ່າມີຕົວເຮົາຂອງເຮົານີ້ ແມ້ວ່າມັນຈະມີຢູ່ໃນຄວາມຮູ້ສຶກ ເຊັ່ນວ່າ ຄວາມສະບາຍ ຄວາມສຸກບໍ ຄວາມຜ່ອນຄາຍບໍ ຖ້າມີໃນສິ່ງເຫຼົ່ານີ້ ກໍຕ້ອງທຸກ. ມື້ໃດມື້ໜຶ່ງມັນເຈັບປວດ ມື້ໃດມື້ໜຶ່ງມັນປ່ຽນແປງຂຶ້ນມາ ເຮົາກໍຕ້ອງທຸກ ແມ່ນບໍ່? ທຸກກັບຄວາມຮູ້ສຶກຫັ້ນແຫຼະ. ເວລາເປັນໄຂ້ນີ້ ເຮົາກໍຮູ້ສຶກທຸກແມ່ນບໍ່? ທຸກຮ່າງກາຍແດ່ ໃຈກໍບໍ່ຢາກທຸກແມ່ນບໍ່? ນີ້ມັນຈະທຸກແບບນີ້ ເພາະວ່າຄວາມຮູ້ສຶກຂອງເຮົາມັນຍັງເຫັນວ່າ ໄອ້ຄວາມຮູ້ສຶກນີ້ເປັນຂອງເຮົາ ເປັນຈັ່ງຊີ້. ມັນມີຄວາມຄິດຄືກັນ ບາງຄັ້ງກະຄິດໂຕນີ້ແລ້ວກະບໍ່ໄດ້ຊີ້ນະ ຄິດຫາພະຜູ້ນັ້ນກະເປັນຕາຊັງ ແມ່ນບໍ່? ຄິດຫາໝູ່ຜູ້ນັ້ນກະເປັນຕາຊັງ ຄິດຫາພໍ່ແມ່ກະເຈັບໃຈ ຄິດຫາວັດຖຸສິ່ງຂອງກະເຈັບໃຈ ມັນເສຍໄປ ຫາຍໄປ ເຈັບໃຈ. ເພາະເຮົາໄປຍຶດ ເອີ້ນວ່າເຮົາໄປຄອບຄອງຢູ່ໃນຄວາມຮູ້ສຶກຂອງເຮົາວ່າ ສິ່ງນັ້ນເປັນຂອງເຮົາ ສິ່ງນັ້ນນະລາວ ສົມມຸດລາວດ່າ ອັນນີ້ກໍສຳຄັນວ່າລາວດ່ານີ້ ເຮົາກໍທຸກ ເພາະວ່າຍັງມີຄວາມຮູ້ສຶກວ່າລາວວ່າເຮົາເດ້ ຈັ່ງຊີ້. ອັນນີ້ກໍເປັນລັກສະນະຂອງຄົນບໍ່ຮູ້ເດ້ ຖ້າຍັງມີຄວາມຮູ້ສຶກພວກນີ້ເດ້ ເປັນລັກສະນະຂອງຄົນມີຕັນຫາ ແລະ ຕ້ອງທຸກຢູ່. ແຕ່ຖ້າຜູ້ທີ່ນັ່ງສະມາທິນີ້ ຄວາມຮູ້ສຶກພວກນີ້ມັນຈະບໍ່ມີເດ້ ມັນຈະມີຄວາມຮູ້ສຶກໂຕນີ້ແທນ ຄືວ່າມັນບໍ່ແມ່ນຂອງເຮົານະ ເຫັນບໍ່? ເພາະມັນຈະເຫັນວ່າລົມນີ້ມັນເຂົ້າເອງ ອອກເອງ ຄວາມຮູ້ສຶກມັນກໍດຽວຂຶ້ນດຽວລົງ ເປັນໄປເອງ. ຄວາມຄິດດຽວກໍໄປພຸ້ນມາພີ້ນີ້ ໄປເອງ. ເມື່ອມັນເຮັດຈັ່ງຊີ້ນີ້ ເວລາລົມຫາຍໃຈຂັດຂ້ອງບໍ່ສະດວກ ມັນກໍບໍ່ທຸກ ແຕ່ມັນກໍແກ້ໄຂຕາມຄວາມເໝາະສົມຫັ້ນແຫຼະ. ຫາຍໃຈບໍ່ສະດວກ ເຮົາຫາຍໃຈແຮງ ຫາຍໃຈອອກແຮງ ມັນກໍສະດວກຂຶ້ນມາ. ເວລາເຮົາບາດເຈັບ ມັນກໍຈະບໍ່ທຸກໃຈນະ ບາດເຈັບມັນກໍໄປຫາໝໍແລ້ວກໍແລ້ວ ແມ່ນບໍ່? ເພາະມັນເຂົ້າໃຈວ່າມັນເປັນຂອງທຳມະດາເດ້ ບາດເຈັບແລ້ວໄປຫາໝໍ. ເວລາຮ້ອນ ຈັກໜ້ອຍມັນກໍເຢັນດອກ ມັນເຢັນຂຶ້ນມາ ເຮົາກໍຫາຜ້ານຸ່ງ ດຽວມັນກໍດີຂຶ້ນມາ. ແລ້ວເຮົາຈະເຂົ້າໃຈ ແລະ ຍອມຮັບທຳມະຊາດໄດ້ງ່າຍ ຖ້າເຮົານັ່ງສະມາທິເດ້. ຄືເຮົາຈະເຫັນວ່າມັນບັງຄັບບັນຊາບໍ່ໄດ້ຊີ້ນະ ພຽງແຕ່ວ່າເຮົາຢູ່ແກ້ໄຂມັນຊື່ໆ. ບໍ່ສະບາຍກິນຢາແລ້ວກໍແລ້ວ ບໍ່ຕ້ອງໄປທຸກກັບມັນຊີ້ນະ. ເວລາຄວາມຄິດມັນຄິດໄປຫາຜູ້ນັ້ນ ກໍຄືຮູ້ສຶກເຈັບໃຈຂຶ້ນມາ ກໍບໍ່ຕ້ອງໄປເຈັບໃຈນຳມັນຊີ້ນະ ບໍ່ຕ້ອງໄປເຈັບໃຈນຳມັນ. ເພາະວ່າເຮົາເຂົ້າໃຈວ່າຄວາມຄິດມັນກໍບໍ່ແມ່ນຂອງເຮົາເດ້ ມັນຄິດໄປເອງນະ ດຽວຄິດໄປຄິດມາ ຄິດໄປຄິດມາ. ຖ້າເຮົານັ່ງສະມາທິນີ້ ເຮົາຈະບໍ່ທຸກແບບນີ້ ຄືເວລາເຮົານັ່ງສະມາທິນີ້ ເຮົາຈະບໍ່ທຸກໃຈ. ຄວາມບໍ່ທຸກໃຈມາຈາກການທີ່ເຮົານະເຫັນທຳມະຊາດຄວາມຈິງຂອງຕົວເຮົານີ້ ວ່າມັນບໍ່ທ່ຽງ ບັງຄັບບັນຊາບໍ່ໄດ້ນີ້ ເຮົາຈຶ່ງບໍ່ທຸກ. ແຕ່ຖ້າເຮົາບໍ່ນັ່ງສະມາທິນີ້ ເຮົາຈະບໍ່ເຫັນວ່າຄວາມຈິງຂອງກາຍ ແລະ ໃຈນີ້ວ່າມັນບໍ່ທ່ຽງ ບັງຄັບບັນຊາບໍ່ໄດ້ນີ້ ເຮົາກໍເລີຍໄປທຸກກັບມັນ ເພາະວ່າເຮົາບໍ່ເຫັນເດ້ ເຫັນບໍ່? ຖ້າເຫັນຄວາມຈິງໂຕນີ້ ສົມມຸດວ່າເຄື່ອງຂອງນີ້ ສິ່ງໃດທີ່ບໍ່ແມ່ນຂອງເຮົານີ້ ບັດເວລາໂຈນເຂົາລັກຂຶ້ນມາ ເຮົາທຸກບໍ່? ບໍ່ ສິ່ງຂອງທີ່ບໍ່ແມ່ນຂອງເຮົານະ ເວລາຖືກໂຈນລັກນະ ເຮົາທຸກບໍ່? ສົມມຸດວ່າເງິນນະ ເງິນນີ້ຂອງທ້າວກໍຊະ ລາວເຮັດລືມໄວ້ຫັ້ນ ໂຈນແລ້ວກໍລັກເງິນຂອງລາວ ເຮົາເຫັນນີ້ ເຮົາທຸກບໍ່? ເປັນຫຍັງຄືທຸກ? ຖ້າເປັນເງິນຂອງເຮົານະ ເຮົາບໍ່ທຸກເດ້ ແຕ່ກົງກັນຂ້າມ ສົມມຸດວ່າເປັນເງິນຂອງເຮົາ ສົມມຸດວ່າໂຈນເອົາມາລັກເອົານີ້ ເຮົາທຸກບໍ່? ທຸກຫັ້ນແຫຼະ ເພາະມັນເປັນຂອງເຮົາເດ້ ເຮົາທຸກເພາະວ່າມັນເປັນຂອງເຮົາ. ຖ້າບໍ່ແມ່ນຂອງເຮົານີ້ ເຮົາບໍ່ທຸກເດ້ ເຮົາເຫັນຊື່ໆນີ້. ອັນນີ້ເອີ້ນວ່າການນັ່ງສະມາທິ ມັນຈະເປັນຈັ່ງຊີ້ ຄືເຮົາຈະເຫັນເລື່ອງທີ່ເຮົາທຸກຫັ້ນແຫຼະ ລົມຫາຍໃຈ ເລື່ອງຮ່າງກາຍ ເລື່ອງຄວາມຄິດ. ເມື່ອນັ່ງສະມາທິ ເຮົາຈະເຫັນວ່າມັນບໍ່ແມ່ນຂອງເຮົານະ ບັງຄັບບັນຊາບໍ່ໄດ້ ແລະ ເຮົາກໍຈະບໍ່ທຸກ ບໍ່ທຸກໃຈນະ. ແຕ່ຖ້າເຮົາບໍ່ນັ່ງສະມາທິນີ້ ມັນຈະເຫັນວ່າທຸກຢ່າງນັ້ນເປັນຂອງເຮົາທັງໝົດ. ບາງເວລາຖືກໂຈນລັກ ບາງເວລາເສຍໄປ ບາງເວລາເຮົາເຈັບປວດຂຶ້ນມານີ້ ມັນກໍທຸກ ມັນທຸກຂຶ້ນມາ ແມ່ນບໍ່? ທຸກໃຈເດ້ ເປັນຊັ້ນ. ແມ່ນບໍ່? ຂະໜາດເຮົານັ່ງເຮົາຍັງເຈັບປວດແຫຼະ ແມ່ນບໍ່? ເຫັນແລ້ວບໍ່? ມັນບໍ່ແມ່ນຂອງເຮົາ ເຫັນແລ້ວບໍ່? ຮ່າງກາຍບໍ່ແມ່ນຂອງເຮົາເດ້ ແມ່ນບໍ່? ບໍ່ແມ່ນຂອງເຮົາ ບໍ່ໝາຍເຖິງວ່າເຮົາຊິ ເປັນຫຍັງຄືຍັງເຈັບຢູ່ຊັ້ນ? ກໍເພາະມັນເຈັບຫັ້ນແຫຼະ ມັນຈຶ່ງບໍ່ແມ່ນຂອງເຮົາເດ້ ເຫັນບໍ່? ຖ້າເປັນຂອງເຮົາ ມັນຕ້ອງບໍ່ເຈັບ ມັນຕ້ອງບໍ່ແກ່ ມັນຕ້ອງບໍ່ຕາຍ. ເພາະວ່າບໍ່ແມ່ນຂອງເຮົາແຫຼະ ມັນຈຶ່ງແກ່ເຈັບຕາຍຫັ້ນນະ. ຖ້ານັ່ງສະມາທິເຮົາເຫັນແບບນີ້ ເຮົາຕ້ອງພະຍາຍາມທ່ອງໃນໃຈຫັ້ນແຫຼະ ຮ່າງກາຍບໍ່ແມ່ນຂອງເຮົາ ຮ່າງກາຍບໍ່ແມ່ນຂອງເຮົາ ຮ່າງກາຍນີ້ມັນກໍເປັນຂອງທຳມະຊາດ ລົມກໍເປັນຂອງທຳມະຊາດ ຈິດໃຈກໍເປັນຂອງທຳມະຊາດ. ອັນນີ້ເຮົາລອງເອົາໄປພິຈາລະນາ ໄປໃຊ້ເບິ່ງເດີ. ເຮົາລອງໄປຄິດເບິ່ງ ໄປລອງຄິດເບິ່ງເດີ. ຖ້າເປັນຂອງເຮົານີ້ ເຮົາຕ້ອງບັງຄັບບັນຊາໄດ້ແມ່ນບໍ່? ແມ່ນບໍ່? ແຕ່ວ່າມັນບັງຄັບບັນຊາບໍ່ໄດ້ ກໍສະແດງວ່າມັນບໍ່ແມ່ນຂອງເຮົາ. ທຸກຢ່າງເດ້ ມີຫຍັງທີ່ເຮົາບັງຄັບບັນຊາໄດ້ ມີບໍ່? ມີຫຍັງ ມີຫຍັງແດ່ ມີຫຍັງແດ່ທີ່ເຮົາບັງຄັບບັນຊາໄດ້ນະ? ເຮົາບັງຄັບຕອນທີ່ມີຄວາມຮູ້ສຶກນີ້ແຫຼະ. ບັງຄັບລົມໄດ້ບໍ່? ສົມມຸດຫາຍໃຈເຂົ້າ ຫາຍໃຈອອກ ບັງຄັບໄດ້ເນາະ. ມັນບັງຄັບໄດ້ຊົ່ວຄາວ ແຕ່ວ່າມັນບໍ່ຖາວອນຫັ້ນນະ. ຫາຍໃຈເຂົ້າຢ່າງດຽວມັນໄດ້ບໍ່? ບໍ່ໄດ້ ຕ້ອງຫາຍໃຈອອກ. ມັນບັງຄັບບໍ່ໄດ້ຄືເກົ່າ ແມ່ນບໍ່? ໃຊ່ວ່າບັງຄັບໄດ້ ມັນບັງຄັບບໍ່ໄດ້ເດ້ ລົມກໍບັງຄັບບໍ່ໄດ້. ອັນນີ້ໃຫ້ຈື່ຄຳນີ້ເດີ ທຸກຢ່າງມັນບັງຄັບບັນຊາບໍ່ໄດ້ ມັນເປັນຂອງເຮົາ. ຕົວນີ້ ອັນນີ້ເຮົານັ່ງສະມາທິກໍເພື່ອວ່າເຫັນ ຕົວນີ້ແຫຼະ ເອີ້ນວ່າບັງຄັບບັນຊາບໍ່ໄດ້ແຫຼະ. ລົມບັງຄັບບັນຊາບໍ່ໄດ້, ຄວາມຮູ້ສຶກບັງຄັບບັນຊາບໍ່ໄດ້, ຄວາມຄິດບັງຄັບບັນຊາບໍ່ໄດ້. ເຮົາຈະມາເຮັດຕົວນີ້ ເຮັດເລື້ອຍໆ ເຮັດດຸໆຫັ້ນນະ. ແບບນີ້ເຮົານັ່ງສະມາທິ. ບັດເຂົາຖາມວ່ານັ່ງສະມາທິ ນັ່ງເຮັດຫຍັງຊີ້ນະ ໃຫ້ຕອບວ່າແນວໃດ? ນັ່ງເພື່ອທີ່ຈະເຫັນວ່າທຸກຢ່າງນີ້ມັນບັງຄັບບັນຊາບໍ່ໄດ້, ລົມບັງຄັບບັນຊາບໍ່ໄດ້, ລົມຫາຍໃຈ ມາເຫັນວ່າມັນບັງຄັບບັນຊາບໍ່ໄດ້. ນັ່ງສະມາທິເພື່ອຕົວນີ້. ເນາະ ນັ່ງສະມາທິ ມາເຫັນຄວາມຈິງຂອງຕົວເຮົາເອງຫັ້ນແຫຼະ ບັງຄັບບັນຊາບໍ່ໄດ້ ແບບນັ້ນ. ວ່ານັ່ງເອົາເນາະ ເອົາອັນຫຍັງວະ ນັ່ງເອົາຄວາມສະຫງົບເດ້ ນັ່ງເອົາຄວາມສຸກ. ຄວາມສຸກຂອງເຂົາຊົ່ວຄາວ ນອນແລ້ວກະມີຄວາມສຸກ ຕື່ນມາກະບໍ່ສຸກລະ ແມ່ນບໍ່? ຊົ່ວຄາວນີ້ ບັງຄັບບັນຊາບໍ່ໄດ້ຄືເກົ່າ ຄວາມສຸກກະບັງຄັບບັນຊາບໍ່ໄດ້. ເຮົານັ່ງເພື່ອຈະເຫັນວ່າ ທຸກຢ່າງບັງຄັບບັນຊາບໍ່ໄດ້ ແມ້ແຕ່ຄວາມສຸກ ນີ້ຄືນັ່ງສະມາທິ. ອັນທີ່ນັ່ງນີ້ ກໍຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ແບບນີ້ ທີ່ນັ່ງ. ເຈົ້າເນາະ ວິທີນັ່ງ. ຂ້າພະເຈົ້າ ຂ້າພະເຈົ້າ ຂໍຕັ້ງຈິດ ຂໍຕັ້ງຈິດ ດ້ວຍເດຊະບຸນ ດ້ວຍເດຊະບຸນ ທີ່ພວກຂ້າພະເຈົ້າ ໄດ້ກະທຳ ໄດ້ກະທຳ ໃນວັນນີ້ ໃນວັນນີ້ ຂໍໃຫ້ຂ້າພະເຈົ້າ ຈົ່ງມີຄວາມສຸກ ຂໍໃຫ້ພໍ່ ແລະ ແມ່ຂອງຂ້າພະເຈົ້າ ຈົ່ງມີຄວາມສຸກ ຂໍໃຫ້ຍາດພີ່ນ້ອງ ໝູ່ເພື່ອນ ເຈົ້າກຳນາຍເວນຂອງຂ້າພະເຈົ້າ ຈົ່ງມີຄວາມສຸກ ຂໍໃຫ້ເຫຼົ່າເທວະດາ ແລະ ສັບພະສັດທັງຫຼາຍ ຈົ່ງມີຄວາມສຸກ ຢ່າໄດ້ບຽດບຽນ ຢ່າໄດ້ພະຍາບາດເຊິ່ງກັນແລະກັນ ຈົ່ງພົ້ນຈາກທຸກທັງປວງດ້ວຍເຖີດ ສາທຸ ສາທຸ ສາທຸ. ມາແລ້ວ.